ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ຕ້ານຢາເສບຕິດ ປກສ ເມືອງສີສັດຕະນາກ ໄດ້ມ້າງກຸ່ມຄ້າຂາຍຢາເສບຕິດ ໃນວັນທີ 18 ສິງຫາ 2015 ເວລາ 17 ໂມງ ຢູ່ເຂດເສັ້ນທາງບ້ານພ້າວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສາມາດກັກຕົວຜູ້ຖືກຫາໄດ້ໜຶ່ງຄົນ ຊື່ທ້າວ ລຳຂະບວນ ຫຼື ແກນ ອາຍຸ 35 ປີ ກຳມະກອນຢູ່ບ້ານພ້າວ ເມືອງຫາດຊາຍຟອງ. ພົບເຫັນຂອງກາງຢາບ້າຈຳນວນ 100 ເມັດ. ໃນມື້ດຽວກັນນັ້ນ, ເຈົ້າໜ້າທີ່ໄດ້ເຂົ້າກວດຄົ້ນເຮືອນຂອງຜູ້ກ່ຽວ, ພົບເຫັນຂອງກາງຢາບ້າຈຳນວນເຈັດມັດ ແລະ ສາມຖົງນ້ອຍ, ລວມທັງໝົດ 14,700 ເມັດ, ເງິນ 20,000 ບາດ ແລະ 15 ລ້ານກີບ, ພ້ອມດ້ວຍໂທລະສັບໜຶ່ງໜ່ວຍ, ລົດຈັກໜຶ່ງຄັນ. ຜ່ານການສອບສວນຂະຫຍາຍຜົນ, ຜູ້ກ່ຽວໄດ້ຊັກທອດຫາຜູ້ຮ່ວມຂະບວນການ ຊື່ທ້າວ ບຸນເພັງ. ຈາກນັ້ນ, ເຈົ້າໜ້າທີ່ຈຶ່ງໄດ້ຕິດຕາມ ແລະ ເຂົ້າຈັບກຸມເປົ້າໝາຍຢູ່ວົງວຽນຈີນາຍໂມ້ ເມືອງສີສັດຕະນາກ. ເຈົ້າໜ້າທີ່ໄດ້ນຳເອົາລົດເຂົ້າສະກັດກັ້ນຈຳນວນສອງຄັນ, ແຕ່ຜູ້ກ່ຽວກໍຝ່າຝືນໃນການຈັບກຸມ ແລະ ໄດ້ພະຍາຍາມຂັບຂີ່ລົດຫຼົບໜີ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ໃຊ້ປືນຍິງໃສ່ຕີນລົດ, ເຮັດໃຫ້ຕີນລົດຄັນດັ່ງກ່າວແຕກ, ແຕ່ຜູ້ກ່ຽວໄດ້ພະຍາຍາມຂີ່ໜີໄປໄດ້ປະມານ 500 ແມັດ, ຈຶ່ງໄດ້ລົງຈາກລົດ ແລ້ວແລ່ນໜີລົງທົ່ງນາ. ເຈົ້າໜ້າທີ່ຈຶ່ງສາມາດຈັບຕົວຜູ້ກ່ຽວໄດ້ ພ້ອມຂອງກາງລົດເກັງເກຍສີຂາວ ເລກທະບຽນ ກພ 2585. ຜ່ານການສອບສວນຂອງເຈົ້າໜ້າທີ່ໃນເບື້ອງຕົ້ນ ຮູ້ວ່າຜູ້ຖືກຫາຊື່ທ້າວ ບຸນເພັງ ອາຍຸ 35 ປີ, ກຳມະກອນຢູ່ບ້ານດົງຊ່າງຫີນ ເມືອງໄຊທານີ ນະຄອນຫຼວງວຽງຈັນ. ປັດຈຸບັນ ເຈົ້າໜ້າທີ່ຍັງສືບຕໍ່ຂະຫຍາຍຜົນ ແລະ ຕິດຕາມຫາຜູ້ຮ່ວມຂະບວນການມາລົງໂທດຕາມລະບຽບກົດໝາຍ. ຕໍ່ກັບເຫດການດັ່ງກ່າວນັ້ນ, ຂໍໃຫ້ປະຊາຊົນ ກໍຄືທຸກຊັ້ນຄົນໃນສັງຄົມເຂົ້າໃຈວ່າ ບໍ່ແມ່ນໄວລຸ້ນໄລ່ຕີກັນ ຫຼື ແມ່ນເຫດການຍິງກັນແບບ ອັນນອກຈາກຫຼັກການວິຊາສະເພາະ, ອັນນີ້ແມ່ນການເຮັດໜ້າທີ່ຂອງເຈົ້າໜ້າທີ່ພວກເຮົາ ແລະ ຂໍໃຫ້ປະຊາຊົນ ກໍຄືທຸກຄົນໃນຊັ້ນຄົນນີ້ເຂົ້າໃຈວ່າ ແມ່ນການເຮັດໜ້າທີ່ຂອງເຈົ້າໜ້າທີ່ພວກເຮົາເນາະ. ພວກເຮົາກໍໄດ້ເຮັດໜ້າທີ່ດ້ວຍຄວາມຮັບຜິດຊອບ, ບໍ່ໄດ້ສ້າງຜົນເສຍຫາຍຫຍັງໃຫ້ແກ່ຊີວິດ ແລະ ຊັບສິນຂອງປະຊາຊົນແຕ່ຢ່າງໃດ. ພວກເຮົາໄດ້ເຮັດວຽກດ້ວຍຄວາມຮັບຜິດຊອບຕາມການມອບໝາຍຂອງຂັ້ນເທິງ. ບໍ່ໃຫ້ພວກທ່ານຫຼົງເຊື່ອສື່ອອນລາຍທີ່ໄດ້ໃຫ້ຂ່າວໄປໃນທາງທີ່ບໍ່ດີນັ້ນເນາະ. ຂ້າພະເຈົ້າກໍຮຽກຮ້ອງມາຍັງປະຊາຊົນທຸກຊັ້ນຄົນ ກໍຄືຢູ່ໃນສັງຄົມຂອງໂລກອອນລາຍນີ້ເນາະ, ບາງອັນກໍໃຫ້ພວກທ່ານໃຊ້ວິຈາລະນະຍານໃນການເບິ່ງການຊົມ, ເພາະວ່າບາງເທື່ອການເບິ່ງການຊົມ, ການລົງເຟສບໍ ຫຼື ລົງສື່ອອນລາຍຕ່າງໆນີ້ ບາງເທື່ອກະແມ່ນມີຄວາມຈິງ, ແຕ່ບາງອັນກໍ ມັນກໍບໍ່ມີຄວາມເປັນຈິງເນາະ.